ລາຍການພາກຂ່າວພາຍໃນແຂວງ. ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປໃຫ້ບັນດາທ່ານມາຮັບຟັງພາກຂ່າວພາຍໃນແຂວງ ທີ່ມີຫົວຂໍ້ຂ່າວພ້ອມເນື້ອໃນດັ່ງຕໍ່ໄປນີ້. ຜູ້ຊີ້ນຳຂົງເຂດເສດຖະກິດແຂວງຜົ້ງສາລີ ຕ້ອນຮັບວ່າການແທນຫົວໜ້າສາຂາທະນາຄານແຫ່ງ ສປປ ລາວ ພາກເໜືອແຂວງອຸດົມໄຊ. ໃນຕອນເຊົ້າຂອງວັນທີ 1 ກໍລະກົດ 2026 ນີ້, ທີ່ຫ້ອງຮັບແຂກຂອງແຂວງ, ສຳນັກງານປົກຄອງແຂວງ, ທ່ານ ພອນໄຊ ອ່ອນຊາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດເສດຖະກິດຂັ້ນແຂວງ ພ້ອມຄະນະ ໄດ້ຕ້ອນຮັບການເຂົ້າພົບຂອງທ່ານ ຄຳອ້ນ ຈັນສຸລິມາດ ວ່າການແທນຫົວໜ້າສາຂາທະນາຄານແຫ່ງ ສປປ ລາວ ພາກເໜືອແຂວງອຸດົມໄຊ ພ້ອມດ້ວຍຄະນະ ແລະ ຫົວໜ້າສາຂາທະນາຄານທຸລະກິດສີ່ແຫ່ງໃນແຂວງຜົ້ງສາລີ. ການເຂົ້າພົບຄັ້ງນີ້, ທ່ານ ຄຳອ້ນ ຈັນສຸລິມາດ ວ່າການແທນຫົວໜ້າສາຂາທະນາຄານແຫ່ງ ສປປ ລາວ ພາກເໜືອແຂວງອຸດົມໄຊ ໄດ້ລາຍງານຫຍໍ້ສະພາບການຈັດຕັ້ງປະຕິບັດການຊຸກຍູ້ວຽກງານທະນາຄານ ແລະ ສະຖາບັນການເງິນຢູ່ແຂວງຜົ້ງສາລີ, ພ້ອມທັງແຈ້ງຈຸດປະສົງທີ່ມາເຄື່ອນໄຫວເຮັດວຽກຢູ່ແຂວງຜົ້ງສາລີ ໃຫ້ທ່ານຜູ້ຊີ້ນຳຂົງເຂດເສດຖະກິດພ້ອມຄະນະຮັບຊາບ. ໂອກາດນີ້ ທ່ານ ພອນໄຊ ອ່ອນຊາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດເສດຖະກິດຂັ້ນແຂວງ ໄດ້ກ່າວສະແດງຄວາມຍິນດີຕ້ອນຮັບທ່ານ ວ່າການແທນຫົວໜ້າສາຂາທະນາຄານແຫ່ງ ສປປ ລາວ ພາກເໜືອແຂວງອຸດົມໄຊ ພ້ອມດ້ວຍຄະນະ ແລະ ແຈ້ງສະພາບຈຸດພິເສດຂອງແຂວງ, ການຊຸກຍູ້ການດຳເນີນທຸລະກິດຂອງບັນດາທະນາຄານ ແລະ ສະຖາບັນການເງິນພາຍໃນແຂວງຜົ້ງສາລີໃຫ້ຮັບຊາບ. ໜ່ວຍພັກອົງການແນວລາວສ້າງຊາດແຂວງຜົ້ງສາລີ ຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ. ພິທີຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນຂອງໜ່ວຍພັກແນວລາວສ້າງຊາດແຂວງຜົ້ງສາລີ ຄັ້ງທີ 5 ປະຈຳປີ 2025 ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 1 ກໍລະກົດ ປີ 2026 ທີ່ຫ້ອງປະຊຸມຊັ້ນ 3 ສຳນັກງານປົກຄອງແຂວງ ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ຫຸມເພັງ ຈອມວິສານ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງຜົ້ງສາລີ. ເຂົ້າຮ່ວມມີສະຫາຍ ນາງ ວັນມະນີ ຫານະວົງ ເລຂາໜ່ວຍພັກ, ຮອງປະທານແນວລາວສ້າງຊາດແຂວງຜົ້ງສາລີ, ມີຄະນະພັກ, ຄະນະຈັດຕັ້ງແຂວງ, ຄະນະກວດກາແຂວງ, ຄະນະໂຄສະນາອົບຮົມແຂວງ ຕະຫຼອດຮອດບັນດາສະຫາຍສະມາຊິກພັກສຳຮອງ ແລະ ສົມບູນພາຍໃນໜ່ວຍພັກເຂົ້າຮ່ວມ. ໃນພິທີ ສະຫາຍ ນາງ ວັນມະນີ ຫານະວົງ ເລຂາໜ່ວຍພັກ, ຮອງປະທານແນວລາວສ້າງຊາດແຂວງຜົ້ງສາລີ ໄດ້ຂຶ້ນຜ່ານບົດສະຫຼຸບ ແລະ ຜ່ານແຜນການທິດທາງໃນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ, ຊຶ່ງສະຫາຍໄດ້ຍົກໃຫ້ເຫັນບັນດາຜົນງານຫຼາຍດ້ານ ເປັນຕົ້ນແມ່ນ ການນຳພາຊີ້ນຳວຽກງານການເມືອງແນວຄິດ, ການຈັດຕັ້ງນຳພາພະນັກງານ, ແບບແຜນນຳພາ ແລະ ແບບແຜນວິທີເຮັດວຽກ, ດ້ານດີດ້ານອ່ອນ, ບົດຮຽນທີ່ຖອດຖອນໄດ້ ແລະ ທິດທາງວຽກງານຈຸດສຸມຄາດໝາຍສູ້ຊົນໃນຕໍ່ໜ້າ. ໂອກາດນີ້ ສະຫາຍ ຫຸມເພັງ ຈອມວິສານ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງຜົ້ງສາລີ ໄດ້ມີຄຳເຫັນພ້ອມທັງຖາມເຈາະຈີ້ມ ເພື່ອເປັນການຊີ້ທິດເຍືອງທາງໃຫ້ໃນການປະກອບຄຳຄິດຄຳເຫັນຂອງບັນດາສະຫາຍທີ່ເຂົ້າຮ່ວມ. ພ້ອມນັ້ນ, ຜູ້ເຂົ້າຮ່ວມໄດ້ຜັດປ່ຽນການປະກອບຄຳຄິດຄຳເຫັນ, ບົດສະຫຼຸບ ແລະ ທິດທາງແຜນການຂອງໜ່ວຍພັກແນວລາວສ້າງຊາດ ເພື່ອເຮັດໃຫ້ບົດສະຫຼຸບມີເນື້ອໃນຄົບຖ້ວນ ແລະ ສົມບູນຂຶ້ນຕື່ມ. ຈາກນັ້ນ, ຕາງໜ້າຄະນະຈັດຕັ້ງແຂວງຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກແຂວງວ່າດ້ວຍການອະນຸມັດມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນປະຈຳປີ 2026 ສະບັບເລກທີ 266. ຈາກນັ້ນ, ຕາງໜ້າຄະນະຈັດຕັ້ງແຂວງຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກແຂວງວ່າດ້ວຍການອະນຸມັດມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນປະຈຳປີ 2025 ສະບັບເລກທີ 266/ຄພຄ ລົງວັນທີ 26 ພຶດສະພາ ປີ 2026 ຂຶ້ນມອບໃບຢັ້ງຢືນໂດຍສະຫາຍ ຫຸມເພັງ ຈອມວິສານ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງຜົ້ງສາລີ ແລະ ກ່າວຮັບໂດຍສະຫາຍ ນາງ ວັນມະນີ ຫານະວົງ ເລຂາໜ່ວຍພັກ, ຮອງປະທານແນວລາວສ້າງຊາດແຂວງຜົ້ງສາລີ ພ້ອມຄະນະພັກ. ໂອກາດທີ່ມີຄວາມໝາຍສຳຄັນນີ້, ສະຫາຍ ຫຸມເພັງ ຈອມວິສານ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງຜົ້ງສາລີ ໃນນາມປະທານພິທີ, ຕາງໜ້າຄະນະນຳຂັ້ນແຂວງ ໄດ້ມີຄຳເຫັນ ແລະ ໂອ້ລົມ. ກ່ອນອື່ນ, ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະພັກ, ຕໍ່ບັນດາສະຫາຍສະມາຊິກພັກທີ່ໄດ້ພ້ອມກັນສ້າງຜົນງານຈົນສາມາດເຮັດໃຫ້ ໜ່ວຍພັກຕົນໄດ້ຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ແລະ ເນັ້ນຕື່ມບາງບັນຫາ ເປັນຕົ້ນແມ່ນ ໃຫ້ຄະນະພັກ, ຄະນະນຳສືບຕໍ່ເອົາໃຈໃສ່ສຶກສາອົບຮົມດ້ານວຽກງານການເມືອງແນວຄິດ ໃຫ້ຖັນແຖວພະນັກງານສະມາຊິກພັກພາຍໃນໜ່ວຍພັກແນວລາວສ້າງຊາດແຂວງໃຫ້ເປັນປົກກະຕິ, ສືບຕໍ່ຄົ້ນຄວ້າບັນດາມະຕິຕ່າງໆ, ເຜີຍແຜ່ເຊື່ອມຊຶມໃຫ້ບັນດາສະມາຊິກພັກພາຍໃນໜ່ວຍພັກຮັບຮູ້ ແລະ ເຂົ້າໃຈຕໍ່ວຽກງານພັກ, ຍົກສູງການຮ່ວມຊີວິດພັກເປັນປົກກະຕິຕໍ່ເນື່ອງ. ປະກາດສ້າງຕັ້ງຕາແສງບ້ານຍໍ້ ພ້ອມມອບຮັບວຽກງານລະຫວ່າງເລຂາຄະນະພັກຮາກຖານກຸ່ມ ແລະ ເລຂາຄະນະພັກຮາກຖານຕາແສງບ້ານຍໍ້ ເປັນຕາແສງສຸດທ້າຍຂອງເມືອງບຸນເໜືອ. ຕອນເຊົ້າຂອງວັນທີ 30 ມິຖຸນາ 2026 ນີ້ ທີ່ສະໂມສອນຂອງບ້ານຍໍ້ ເມືອງບຸນເໜືອ ແຂວງຜົ້ງສາລີ ໄດ້ຈັດພິທີປະກາດສ້າງຕາແສງບ້ານຍໍ້ ພ້ອມທັງມອບຮັບວຽກງານລະຫວ່າງເລຂາຄະນະພັກຮາກຖານກຸ່ມ ແລະ ເລຂາຄະນະພັກຮາກຖານຕາແສງບ້ານຍໍ້ຂຶ້ນ. ໂດຍເປັນກຽດເຂົ້າຮ່ວມເປັນປະທານຂອງທ່ານ ວັນໄຊ ໄຊຍະວົງ ຮອງເລຂາພັກເມືອງ, ປະທານກວດກາພັກລັດເມືອງ, ຜູ້ຊີ້ນຳວຽກງານພັກພະນັກງານ, ວຽກງານການເມືອງແນວຄິດ, ມີບັນດາທ່ານຜູ້ແທນກອງປະຊຸມຄະນະນຳຂອງເມືອງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານນາງ ບົວໄຂ ໃຈວົງ ກຳມະການປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ, ຫົວໜ້າຄະນະຮັບຜິດຊອບສ້າງຕັ້ງຕາແສງຂັ້ນເມືອງ, ຜ່ານມະຕິຍຸບຄະນະພັກຮາກຖານກຸ່ມ ແລະ ຍຸບໜ່ວຍພັກກຸ່ມ, ກຸ່ມບ້ານຍໍ້, ກຸ່ມນ້ຳລູ ແລະ ກຸ່ມດອນຊາຍ, ຜ່ານຂໍ້ຕົກລົງຂອງປະທານອົງການປົກຄອງແຂວງວ່າດ້ວຍການສ້າງຕາແສງ, ຜ່ານມະຕິຕົກລົງວ່າດ້ວຍການສ້າງຕາແສງ ຄະນະພັກຕາແສງ ແລະ ສ້າງຕັ້ງໜ່ວຍພັກໃໝ່. ໂອກາດນີ້ຍັງໄດ້ຜ່ານມະຕິຕົກລົງວ່າດ້ວຍການບົ່ງຕົວແຕ່ງຕັ້ງເລຂາ, ຮອງເລຂາຄະນະພັກຕາແສງ ແລະ ຜ່ານຂໍ້ຕົກລົງແຕ່ງຕັ້ງປະທານ, ຮອງປະທານ, ຫົວໜ້າໜ່ວຍງານ ແລະ ວິຊາການຊ່ອຍວຽກຕາແສງບ້ານຍໍ້, ພ້ອມປະກາດໂຄງປະກອບບຸກຄະລາກອນ ແລະ ມອບຂໍ້ຕົກລົງແຕ່ງຕັ້ງ, ພ້ອມມອບງົບປະມານຊຸກຍູ້ໃນການຈັດຕັ້ງປະຕິບັດວຽກງານຕາແສງ. ໃຫ້ກຽດຂຶ້ນມອບຂອງປະທານພິທີ ແລະ ຂຶ້ນຮັບໂດຍທ່ານ ທອງສີ ອາລະຍະສັນ ເລຂາຄະນະພັກຮາກຖານຕາແສງ ພ້ອມດ້ວຍຄະນະພັກຕາແສງບ້ານຍໍ້ຂຶ້ນຮັບ. ໂຄງປະກອບກົງຈັກການຈັດຕັ້ງຂອງຕາແສງບ້ານຍໍ້ໃນປັດຈຸບັນແມ່ນປະກອບມີບຸກຄະລາກອນທັງໝົດຄື ປະທານໜຶ່ງທ່ານ, ຮອງປະທານສອງທ່ານ, ກຳມະການຫ້າທ່ານ ແລະ ວິຊາການຊ່ອຍວຽກຫ້າທ່ານ. ຕາແສງດັ່ງກ່າວມີເຂດປົກຄອງກວມເອົາທັງໝົດ 22 ບ້ານ, ມີພົນລະເມືອງລວມທັງໝົດ 9,233 ຄົນ, ຍິງ 4,333 ຄົນ. ສຳລັບສະຖານທີ່ຕັ້ງສຳນັກງານຫ້ອງການຕາແສງແມ່ນນຳໃຊ້ຫ້ອງການກຸ່ມບ້ານຍໍ້ ເນື່ອງຈາກເປັນເຂດຈຸດສຸມຂອງແຂວງ, ໄດ້ຮັບການປະກາດເປັນຕົວເມືອງນ້ອຍຂອງເມືອງ ແລະ ທັງເປັນໃຈກາງທາງດ້ານເສດຖະກິດ, ວັດທະນະທຳ, ສັງຄົມ, ຊຶ່ງໃນອະດີດກໍເຄີຍມີຕາແສງບ້ານຍໍ້ມາກ່ອນແລ້ວ. ໃນພິທີຍັງໄດ້ຜ່ານບົດບັນທຶກຮ່ວມລະຫວ່າງເລຂາຄະນະພັກຮາກຖານກຸ່ມບ້ານສາມກຸ່ມ, ກຸ່ມບ້ານຍໍ້, ກຸ່ມນ້ຳລູ, ກຸ່ມດອນຊາຍ. ໂອກາດທີ່ມີຄວາມໝາຍສຳຄັນນີ້, ຜູ້ເຂົ້າຮ່ວມໄດ້ປະກອບຄຳເຫັນຍັງພາວະວິໄສ ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານໃນຄະນະພັກຮາກຖານຕາແສງມີຄວາມຄ່ອງຕົວ ແລະ ແທດເໝາະກັບສະພາບຄວາມເປັນຈິງເທື່ອລະກ້າວ. ໃນພິທີໄດ້ຮ່ວມກັນເຊັນບົດບັນທຶກລະຫວ່າງເລຂາຄະນະພັກຮາກຖານສາມກຸ່ມ ແລະ ເລຂາຄະນະພັກຮາກຖານຕາແສງຢ່າງເປັນທາງການ, ໂດຍສ່ອງໜ້າຈາກປະທານພິທີ ແລະ ພາກສ່ວນກ່ຽວຂ້ອງທຸກທ່ານເປັນສັກຂີພິຍານ. ຕອນທ້າຍຂອງພິທີ, ທ່ານ ວັນໄຊ ໄຊຍະວົງ ຮອງເລຂາພັກເມືອງ, ປະທານກວດກາພັກລັດເມືອງ, ຜູ້ຊີ້ນຳວຽກງານພັກພະນັກງານ, ວຽກງານການເມືອງແນວຄິດໂອ້ລົມ ແລະ ໃຫ້ທິດຊີ້ນຳ, ຊຶ່ງທ່ານໄດ້ເນັ້ນໃຫ້ຄະນະຮັບຜິດຊອບຊຸດໃໝ່ ເອົາໃຈໃສ່ເພີ່ມທະວີຄວາມສາມັກຄີ, ຈັດຕັ້ງຜັນຂະຫຍາຍວຽກງານຮອບດ້ານ, ຄຸ້ມຄອງເສດຖະກິດສັງຄົມ ແລະ ຮັກສາຄວາມສະຫງົບພາຍໃນ 22 ບ້ານໃຫ້ດີຂຶ້ນເລື້ອຍໆ. ໂອກາດດັ່ງກ່າວ, ຕາງໜ້າຄະນະຮັບຜິດຊອບຕາແສງຊຸດໃໝ່ ຂຶ້ນຮັບຄຳໂອວາດ ແລະ ກ່າວຄຳປະຕິຍານຕົນຕໍ່ຂັ້ນເທິງ ທີ່ຈະຕັ້ງໜ້າປະຕິບັດໜ້າທີ່ວຽກງານດ້ວຍຄວາມຮັບຜິດຊອບສູງ ເພື່ອພັດທະນາຕາແສງບ້ານຍໍ້ໃຫ້ມີຄວາມຈະເລີນກ້າວໜ້າຢ່າງບໍ່ຢຸດຢັ້ງ. ພະແນກສຶກສາທິການ ແລະ ກິລາແຂວງຜົ້ງສາລີ ຕັດສິນ ແລະ ຖອດຖອນບົດຮຽນການສອບເສັງຈົບຊັ້ນ ມ.7 ສົກຮຽນ 2025 ຫາ 2026 ທົ່ວແຂວງ. ເມື່ອບໍ່ດົນມານີ້, ພະແນກສຶກສາທິການ ແລະ ກິລາແຂວງຜົ້ງສາລີ ໄດ້ຈັດກອງປະຊຸມຕັດສິນ ແລະ ຖອດຖອນບົດຮຽນການສອບເສັງຈົບຊັ້ນ ມ.7 ສາຍສາມັນສຶກສາ ສົກຮຽນ 2025 ຫາ 2026 ທົ່ວແຂວງຜົ້ງສາລີ ທີ່ຫ້ອງປະຊຸມພະແນກສຶກສາທິການ ແລະ ກິລາແຂວງ ໂດຍການເປັນປະທານຂອງທ່ານ ອຸຄຳ ຕຸລາພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມ, ທັງເປັນປະທານຊີ້ນຳລວມ ແລະ ຕັດສິນຜົນການສອບເສັງຈົບຊັ້ນມັດທະຍົມສຶກສາຕອນປາຍ ມ.7 ປະຈຳສົກຮຽນ 2025 ຫາ 2026 ມີທ່ານ ຄຳເພັດ ຈິດປັນຍາ ກຳມະການພັກແຂວງ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງ ພ້ອມດ້ວຍຄະນະ, ທ່ານ ໄຊສົມຈິດ ປະເສີດຮັກ ຮອງຫົວໜ້າພະແນກໂຄສະນາເຜີຍແຜ່, ຕິດຕາມ ແລະ ປະເມີນຜົນ ກົມປະກັນຄຸນນະພາບການສຶກສາ, ທັງເປັນຮອງປະທານຊີ້ນຳລວມ ແລະ ຕັດສິນຜົນການສົບເສັງຈົບຊັ້ນມັດທະຍົມສຶກສາຕອນປາຍ ມ.7 ປະຈຳສົກຮຽນ 2025 ຫາ 2026 ມີບັນດາທ່ານອະນຸກຳມະການຂັ້ນກະຊວງ ພ້ອມດ້ວຍຫົວໜ້າຂະແໜງ ແລະ ວິຊາການພາຍໃນພະແນກທີ່ກ່ຽວຂ້ອງເຂົ້າຮ່ວມທັງໝົດ 20 ທ່ານ, ຍິງເຈັດທ່ານ. ໃນກອງປະຊຸມ, ທ່ານ ຄຳເພັດ ຈິດປັນຍາ ກຳມະການພັກແຂວງ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງ ໄດ້ຂຶ້ນລາຍງານຜົນການຈັດຕັ້ງປະຕິບັດສົບເສັງຈົບຊັ້ນໂດຍຫຍໍ້ ແລະ ປະທານກອງປະຊຸມໄດ້ມີຄຳຖາມເຈາະຈີ້ມ ເພື່ອເປັນທິດທາງໃນການຄົ້ນຄວ້າຄຳຕັດສິນຜົນ ແລະ ທົດຖອນບົດຮຽນການຈັດຕັ້ງປະຕິບັດບັ້ນສົບເສັງຈົບຊັ້ນມັດທະຍົມສຶກສາຕອນປາຍ ມ.7. ຈາກນັ້ນ, ຄະນະຮັບຜິດຊອບແຕ່ລະພາກສ່ວນໄດ້ພ້ອມກັນຄົ້ນຄວ້າເງື່ອນໄຂການຕັດສິນຜົນການສົບເສັງ ໂດຍອີງໃສ່ຂໍ້ຕົກລົງວ່າດ້ວຍການສົບເສັງຈົບຊັ້ນມັດທະຍົມສຶກສາ ກະຊວງສຶກສາທິການ ແລະ ກິລາ ສະບັບເລກທີ 2769/ສສກ ລົງວັນທີ 5 ມິຖຸນາ 2024 ແລະ ແຈ້ງການແນະນຳກ່ຽວກັບການກຳນົດການຕັດສິນຄະແນນສົບເສັງຈົບຊັ້ນມັດທະຍົມສຶກສາ ມ.4 ແລະ ມ.7 ຂອງກະຊວງ ຫ້ອງການກະຊວງສຶກສາທິການ ສະບັບເລກທີ 3243/ຫກ ລົງວັນທີ 6 ມິຖຸນາ 2024. ຜ່ານຄົ້ນຄວ້າພິຈາລະນາຜົນການສົບເສັງຍັງພາວະວິໄສຕາມລະບຽບການ ແລະ ນະໂຍບາຍດ້ານຕ່າງໆ, ນັກຮຽນ ມ.7 ໃນສົກຮຽນ 2025 ຫາ 2026 ທົ່ວແຂວງຜົ້ງສາລີ ໄດ້ຜ່ານໝົດ 100%, ໃນນັ້ນນັກຮຽນສົບເສັງໄດ້ຄະແນນ 9 ຂຶ້ນໄປມີສອງຄົນ, ຍິງສອງຄົນ. ຜ່ານເກນທີ່ໄດ້ຮັບໃບປະກາສະນີຍະບັດແດງມີໜຶ່ງຄົນ, ຍິງໜຶ່ງຄົນ, ເຊິ່ງສົກຮຽນ 2025 ຫາ 2026 ນັກຮຽນສາມັນ ມ.7 ໃນຕົ້ນປີມີຈຳນວນລວມທັງໝົດ 907 ຄົນ, ຍິງ 462 ຄົນ, ຍົກຍ້າຍເຂົ້າຫ້າຄົນ, ຍິງຫ້າຄົນ, ຈຳນວນປະລະການຮຽນ 10 ຄົນ, ຍິງສາມຄົນ, ຈຳນວນນັກຮຽນເຂົ້າສົບເສັງຕົວຈິງທັງໝົດ 902 ຄົນ, ຍິງ 464 ຄົນ. ທົ່ວແຂວງໄດ້ຈັດແບ່ງເປັນ 11 ສູນສົບເສັງ, ປະກອບມີສົບເສັງ 46 ຫ້ອງ. ໃນໂອກາດດຽວກັນນີ້, ກອງປະຊຸມຍັງໄດ້ສືບຕໍ່ສະຫຼຸບທົດຖອນບົດຮຽນການຈັດຕັ້ງປະຕິບັດສົບເສັງຈົບຊັ້ນມັດທະຍົມສຶກສາຕອນປາຍ ມ.7 ໂດຍທ່ານ ຄຳເພັດ ຈິດປັນຍາ ກຳມະການພັກແຂວງ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງ ໄດ້ຂຶ້ນຜ່ານບົດລາຍງານການຈັດຕັ້ງປະຕິບັດການສົບເສັງຈົບຊັ້ນ ມ.7 ປະຈຳສົກຮຽນ 2025 ຫາ 2026 ເຊິ່ງໄດ້ຍົກໃຫ້ເຫັນຈຸດດີ, ຈຸດອ່ອນ, ຂໍ້ຄົງຄ້າງ, ຂໍ້ສະດວກ ແລະ ຂໍ້ຫຍຸ້ງຍາກດ້ານຕ່າງໆ ຂອງການຈັດຕັ້ງປະຕິບັດວຽກງານດັ່ງກ່າວ. ຈາກນັ້ນ, ຜູ້ເຂົ້າຮ່ວມກອງປະຊຸມແຕ່ລະພາກສ່ວນໄດ້ຍົກບັນຫາຕ່າງໆທີ່ພົບເຫັນໃນການຈັດຕັ້ງປະຕິບັດວຽກງານໃນຄັ້ງນີ້ ຂຶ້ນມາປຶກສາຫາລື, ສົນທະນາ, ແລກປ່ຽນຄຳຄິດຄຳເຫັນຢ່າງກົງໄປກົງມາ ເພື່ອທົດຖອນເອົາບົດຮຽນດ້ວຍບັນຍາກາດທີ່ຟົດຟື້ນ ແລະ ສ້າງສັນ. ໃນໂອກາດທີ່ມີຄວາມໝາຍສຳຄັນນີ້, ປະທານກອງປະຊຸມໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະຮັບຜິດຊອບແຕ່ລະພາກສ່ວນ ທີ່ໄດ້ມີຄວາມເອົາໃຈໃສ່ຈັດຕັ້ງປະຕິບັດການສົບເສັງຄັ້ງນີ້ດ້ວຍຄວາມຮັບຜິດຊອບສູງ, ເຮັດໃຫ້ບັ້ນສົບເສັງດັ່ງກ່າວໄດ້ຮັບຜົນສຳເລັດຕາມຈຸດປະສົງ ແລະ ຄາດໝາຍທີ່ວາງໄວ້. ພ້ອມດຽວກັນນີ້, ທ່ານຍັງໄດ້ຮຽກຮ້ອງໃຫ້ຄະນະຮັບຜິດຊອບທຸກພາກສ່ວນ ຈົ່ງເພີ່ມທະວີຄວາມສາມັກຄີ, ຫັນເຂົ້າສູ່ການຈັດຕັ້ງປະຕິບັດໜ້າວຽກບົນພື້ນຖານຫຼັກການລວມສູນປະຊາທິປະໄຕ, ທັງເປັນການທ້ອນໂຮມກ້ອນກຳລັງພາຍໃນໃຫ້ແໜ້ນແກ່ນ, ການຄັດເລືອກອະນຸກຳມະການຂັ້ນຕ່າງໆ ໃຫ້ເລືອກຈາກຜູ້ທີ່ຮັບຜິດຊອບໂດຍກົງ, ຫຼຸດຜ່ອນຈຳນວນຄົນ ແລະ ພ້ອມທາງດ້ານນະໂຍບາຍ, ໂດຍອີງຕາມນິຕິກຳກ່ຽວຂ້ອງ ໃຫ້ພະແນກສຶກສາທິການ ແລະ ກິລາແຂວງ ສ້າງນິຕິກຳກ່ຽວກັບວຽກງານການສົບເສັງເປັນຂອງຕົນເອງ, ພ້ອມທັງປະຖົມນິເທດໃຫ້ແຕ່ລະພາກສ່ວນມີຄວາມເຂົ້າໃຈຢ່າງເລິກເຊິ່ງກ່ອນຈັດຕັ້ງປະຕິບັດ, ສ້າງກົນໄກການປະສານງານລະຫວ່າງພະແນກສຶກສາທິການ ແລະ ກິລາແຂວງ, ຫ້ອງການສຶກສາທິການ ແລະ ກິລາເມືອງ ແລະ ພາກສ່ວນກ່ຽວຂ້ອງອື່ນໆ ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານມີຄວາມວ່ອງໄວ ແລະ ມີປະສິດທິພາບດີຂຶ້ນເລື້ອຍໆ. ໜ່ວຍພັກແຜນການສະຖິຕິ ແລະ ຈັດຊື້ຈັດຈ້າງ ພະແນກການເງິນແຂວງຜົ້ງສາລີ ເລື່ອນສະມາຊິກພັກສຳຮອງຂຶ້ນເປັນສົມບູນ. ຕອນບ່າຍວັນທີ 30 ມິຖຸນາ 2026 ນີ້ ທີ່ຫ້ອງປະຊຸມພະແນກການເງິນແຂວງ, ໜ່ວຍພັກແຜນການສະຖິຕິ ແລະ ຈັດຊື້ຈັດຈ້າງ ຄະນະພັກຮາກຖານພະແນກການເງິນແຂວງຜົ້ງສາລີ ໄດ້ຈັດພິທີເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ ໂດຍການເປັນປະ ປະທານພິທີຂອງສະຫາຍ ທັນວາ ມາໄລສິນ ຄະນະພັກຮາກຖານ ພະແນກການເງິນ ເລຂາໜ່ວຍພັກແຜນການສະຖິຕິ ແລະ ຈັດຊື້ຈັດຈ້າງ, ເຂົ້າຮ່ວມມີບັນດາສະຫາຍໜ່ວຍ ຄະນະໜ່ວຍພັກ ແລະ ສະມາຊິກພັກພາຍໃນໜ່ວຍພັກເຂົ້າຮ່ວມ. ໃນພິທີໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງເລກທີ 335/ຄພຂ ລົງວັນທີ 18 ມິຖຸນາ 2026 ວ່າດ້ວຍການເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ, ໂດຍຕົກລົງໃຫ້ສະຫາຍ ເພັດພິມ ພາມະວົງ ສະມາຊິກພັກສຳຮອງໃນວັນທີ 13 ພຶດສະພາ 2025 ຂຶ້ນເປັນສະມາຊິກພັກສົມບູນ. ຕໍ່ໄປໃຫ້ບັນດາທ່ານຮັບຟັງພະຍາກອນອາກາດປະຈຳວັນທີ 1 ກໍລະກົດ 2026 ສະພາບລວມ, ຮ່ອງຄວາມກົດດັນຕ່ຳ ຫຼື ຮ່ອງຝົນຍັງສືບຕໍ່ພັດພາກເໜືອຂອງປະເທດລາວ ສົມທົບກັບກະແສລົມຕາເວັນຕົກ, ຕາເວັນຕົກສຽງໃຕ້ພັດປົກຄຸມເປັນສ່ວນໃຫຍ່, ເຊິ່ງຈະເຮັດໃຫ້ມີຝົນຕົກໃນລະດັບຄ່ອຍຢູ່ທົ່ວໄປ ແລະ ຕົກປານກາງ ພ້ອມມີລົມພັດແຮງຢູ່ບາງບໍລິເວນໃນແຕ່ລະພາກ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 1 ກໍລະກົດ 2026 ຫາເວລາ 7 ໂມງຂອງວັນທີ 2 ກໍລະກົດ 2026 ສະພາບອາກາດຂອງແຂວງຜົ້ງສາລີ ແລະ ບັນດາເຈັດເມືອງຄື ເມືອງຜົ້ງສາລີ, ເມືອງບຸນເໜືອ, ເມືອງຍອດອູ, ເມືອງບຸນໃຕ້, ເມືອງສຳພັນ, ເມືອງຂວາ ແລະ ເມືອງໃໝ່ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນເກືອບກວມ 30 ສ່ວນຮ້ອຍ, ອຸນຫະພູມໃນລະຫວ່າງ 18 ຫາ 27 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ ເຈັດເມືອງທົ່ວແຂວງຜົ້ງສາລີ, ອຸນຫະພູມຕ່ຳສຸດຂອງມື້ນີ້ 17.5 ອົງສາ, ອຸນຫະພູມສູງສຸດຂອງວັນນີ້ 24.5 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ ເມືອງບຸນເໜືອ 0.6 ມິນລີແມັດ, ເມືອງບຸນເໜືອ 3.2 ມິນລີແມັດ, ເມືອງຜົ້ງສາລີ 31.3 ມິນລີແມັດ, ເມືອງຍອດອູ 29.0 ມິນລີແມັດ, ເມືອງບຸນໃຕ້ 42.4 ມິນລີແມັດ, ເມືອງສຳພັນ 6.9 ມິນລີແມັດ, ເມືອງຂວາ 29.6 ມິນລີແມັດ, ເມືອງໃໝ່ 42.8 ມິນລີແມັດ. ດັ່ງນັ້ນຈຶ່ງແຈ້ງເຕືອນເຖິງປະຊາຊົນ, ບັນດາເຜົ່າ, ອົງການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ ຈົ່ງມີສະຕິລະມັດລະວັງຕໍ່ສະພາບຝົນຕົກ, ຟ້າຮ້ອງຟ້າເຫຼື້ອມ, ພ້ອມຈະມີລົມພັດແຮງເປັນບາງໂອກາດ. ພ້ອມນີ້ໃຫ້ຕິດຕາມຂ່າວພະຍາກອນອາກາດຈາກພະແນກກະສິກຳ ແລະ ສິ່ງແວດລ້ອມແຂວງຢ່າງຕໍ່ເນື່ອງ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວພາຍໃນແຂວງ ແລະ ພະຍາກອນອາກາດປະຈຳວັນທີ 1 ກໍລະກົດ 2026. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ໝົດພຽງເທົ່ານີ້. ວຽງສະຫວັນ ແລະ ຍິນໄຊ ອ່ານ.